ໂຄງການພັດທະນາສຸລະກະເສດ ແລະ ຊົນນະບົດຮອບດ້ານແຂວງສະຫວັນນະເຂດ ເປັນໂຄງການທຳອິດທີ່ໄດ້ຮັບທຶນອະນຸມັດຈາກກອງທຶນພັດທະນາເສດຖະກິດ ແລະ ການຮ່ວມມື EDCF ທະນາຄານຂາອອກຂາເຂົ້າສາທາລະນະລັດເກົາຫຼີ ໃຫ້ແກ່ກະຊວງກະສິກຳ ແລະ ປ່າໄມ້ ໃນມູນຄ່າ 53,285,000 ໂດລາສະຫະລັດ. ໃນນັ້ນ, ມູນຄ່າກູ້ຢືມຈຳນວນ 46 ລ້ານໂດລາສະຫະລັດ ແລະ ມູນຄ່າສົມທົບ 7,285,000 ໂດລາສະຫະລັດ ເພື່ອກໍ່ສ້າງພື້ນຖານໂຄງລ່າງສຸລະກະເສດ, ຍົກລະດັບປັບປຸງຊີວິດການເປັນຢູ່ ແລະ ເສດຖະກິດສັງຄົມໃນການພັດທະນາຊົນນະບົດຂອງເມືອງຈຳພອນ ແລະ ເມືອງສອງຄອນ ແຂວງສະຫວັນນະເຂດ. ໂຄງການດັ່ງກ່າວໄດ້ເລີ່ມຈັດຕັ້ງປະຕິບັດມາແຕ່ເດືອນມີນາ ປີ 2020, ປັດຈຸບັນແມ່ນໄດ້ສຳເລັດການກໍ່ສ້າງແລ້ວ, ຊຶ່ງໂຄງການໄດ້ຟື້ນຟູປັບປຸງອ່າງເກັບນ້ຳສຸຍຫົກແຫ່ງຢູ່ເມືອງຈຳພອນ, ກໍ່ສ້າງລະບົບຫົວງານຈັກສູບນ້ຳ, ກໍ່ສ້າງລະບົບສົ່ງນ້ຳ ພ້ອມດ້ວຍອາຄານຕາມຄອງເໝືອງ ແລະ ລະບົບຄອງລະບາຍໂຄງການຈັກສູບນ້ຳລະຫານ້ຳ ແລະ ໂພນມ່ວງ ເພື່ອຮັບປະກັນການສະໜອງນ້ຳໃຫ້ແກ່ການຜະລິດທັງສອງລະດູ ໃນເນື້ອທີ່ທັງໝົດ 2,900 ເຮັກຕາ, ເມືອງຈຳພອນ 1,700 ເຮັກຕາ ແລະ ເມືອງສອງຄອນ 1,200 ເຮັກຕາ. ກໍ່ສ້າງເສັ້ນທາງຂົນສົ່ງສິນຄ້າກະສິກຳລຽບຕາມຄອງເໝືອງຍາວ 44 ກິໂລແມັດ, ບຸກເບີກ ແລະ ກໍ່ສ້າງລະບົບນາໄຮ່ໃຫຍ່ໃນເນື້ອທີ່ 100 ເຮັກຕາ, ເມືອງລະ 50 ເຮັກຕາ. ນອກຈາກນີ້ໄດ້ປັບປຸງເສັ້ນທາງຊົນນະບົດທີ່ມີຢູ່ແລ້ວ ພາຍໃນຂອບເຂດຂອງໂຄງການຍ່ອຍຢູ່ເມືອງຈຳພອນ 3.5 ກິໂລແມັດ, ກໍ່ສ້າງສູນພັດທະນາເຕັກນິກກະສິກຳຊຸມຊົນ CDC ຢູ່ເມືອງລະໜຶ່ງແຫ່ງ ຢູ່ບ້ານໂພນສະອາດ ເມືອງຈຳພອນ ແລະ ບ້ານແບ່ງຄຳໄຫຼ ເມືອງສອງຄອນ, ກໍ່ສ້າງໂຮງສີເຂົ້າທັນສະໄໝ ແລະ ສາງເກັບມ້ຽນທີ່ອົບແຫ້ງໜຶ່ງແຫ່ງ ຢູ່ເມືອງສອງຄອນ, ສະໜອງກົນຈັກກະສິກຳສີ່ຊຸດ ແລະ ກໍ່ສ້າງສາງເກັບມ້ຽນສອງແຫ່ງ ເມືອງລະໜຶ່ງແຫ່ງ. ໃນວັນທີ 4 ເມສາ 2025 ໂຄງການພັດທະນາສຸລະກະເສດ ແລະ ຊົນນະບົດຮອບດ້ານແຂວງສະຫວັນນະເຂດ ໄດ້ຈັດພິທີມອບຮັບໂຄງການຂຶ້ນທີ່ເມືອງສອງຄອນ ແຂວງສະຫວັນນະເຂດ ໂດຍການເຂົ້າຮ່ວມຂອງທ່ານ ບຸນໂຈມ ອຸບົນປະເສີດ ເຈົ້າແຂວງແຂວງສະຫວັນນະເຂດ, ທ່ານປະລິນຍາເອກ ນາງ ຈັນທະຄອນ ບໍລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານ ຈົງ ຢອງຊູ ເອກອັກຄະລັດຖະທູດສາທາລະນະລັດເກົາຫຼີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານປະລິນຍາເອກ ຄຳພະຈັນ ວົງຊະນະ ຫົວໜ້າກົມຊົນລະປະທານ, ທ່ານນາງ ຈຸງ ກິຍຸງ ຫົວໜ້າກອງທຶນພັດທະນາເສດຖະກິດ ແລະ ການຮ່ວມມື EDCF ປະຈຳລາວ, ທ່ານ ລີ ຊັງຮຸນ ຕາງໜ້າບໍລິສັດຮັບເໝົາກໍ່ສ້າງ ອຽວຊັງ ດົງບູ ສາທາລະນະລັດເກົາຫຼີ ເຊິ່ງມີພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີໄດ້ຮັບຟັງການລາຍງານຫຍໍ້ປະຫວັດຄວາມເປັນມາ ແລະ ການຈັດຕັ້ງປະຕິບັດວຽກງານຂອງໂຄງການ. ຫຼັງຈາກນັ້ນກໍໄດ້ມີພິທີຕັດແຖບຜ້າ ເພື່ອເປັນການມອບຮັບ ແລະ ເປີດນຳໃຊ້ຢ່າງເປັນທາງການ.